ໃນປີ 2025 ນີ້, ກະຊວງກະສິກຳ ແລະ ປ່າໄມ້ ມີແຜນການເກັບແກ່ນພັນໄມ້ໃນທົ່ວປະເທດໃຫ້ໄດ້ 45,000 ກວ່າກິໂລກຣາມ ແລະ ກ້າເບ້ຍໄມ້ 24 ລ້ານກວ່າເບ້ຍ, ປູກໄມ້ 37,200 ກວ່າເຮັກຕາ ແລະ ສຳລັບຢູ່ນະຄອນຫຼວງວຽງຈັນ ແມ່ນມີເນື້ອທີ່ປະມານ 3 ເຮັກຕາ ແລະ ຈະປູກ 3,000 ກວ່າເບ້ຍ. ສຳລັບການຈັດກິດຈະກຳໃນວັນປູກຕົ້ນໄມ້ແຫ່ງຊາດໃນປີນີ້, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະນຳກະຊວງກະສິກຳ ແລະ ປ່າໄມ້ ຂໍເຊີນຊວນທຸກພາກສ່ວນທີ່ກ່ຽວຂ້ອງ, ທັງພາກລັດ, ເອກະຊົນ ແລະ ພໍ່ແມ່ປະຊາຊົນ ພ້ອມກັນຈັດພິທີປູກຕົ້ນໄມ້ ໂດຍໃຫ້ອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ. ການປູກຕົ້ນໄມ້ແມ່ນສາມາດປູກໄດ້ແຕ່ດຽວນີ້ຈົນຮອດທ້າຍລະດູຝົນ ໃນບ່ອນທີ່ມີເງື່ອນໄຂ ໃນເນື້ອທີ່ດິນເປົ່າວ່າງຂອງຕົນ, ໃນຮົ້ວ, ໃນສວນ, ທີ່ດິນປຸກສ້າງ, ເດີ່ນໂຮງຮຽນ, ສຳນັກງານອົງການ, ຕາມແຄມທາງ, ຕາມເງື່ອນໄຂຕົວຈິງ. ຖ້າຫາກວ່າປີນີ້ພວກເຮົາພ້ອມກັນປູກຕົ້ນໄມ້ຜູ້ລະສອງຕົ້ນ, ກໍຈະເຮັດໃຫ້ພວກເຮົາມີຕົ້ນໄມ້ເພີ່ມຂຶ້ນປະມານ 14 ລ້ານກວ່າຕົ້ນ. ບັນດາທ່ານທີ່ນັບຖື ແລະ ຮັກແພງ, ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2025 ນີ້ໄດ້ກຳນົດເອົາ ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ຂໍຂອບໃຈ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 20 ພຶດສະພາ 2025 ນີ້ ທີ່ຫ້ອງການກະຊວງກະສິກຳ ແລະ ປ່າໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2025 ທີ່ໃກ້ຈະມາເຖິງນີ້ວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກປີ ເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ ເພື່ອປູກຈິດສຳນຶກໃຫ້ເຍົາວະຊົນ ແລະ ອະນຸຊົນ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້, ການປົກປັກຮັກສາ ແລະ ພັດທະນາ ແລະ ການນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ຄຳຂວັນຂອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2025 ແມ່ນ ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ, ເພື່ອຜັນຂະຫຍາຍມາດຕາ 60 ຂອງກົດໝາຍວ່າດ້ວຍປ່າໄມ້, ສືບຕໍ່ຈັດຕັ້ງປະຕິບັດຄຳສັ່ງສະບັບເລກທີ 15/ນຍ ແລະ ຄຳສັ່ງສະບັບເລກທີ 11/ນຍ, ທັງເປັນການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມ ໃນການສົ່ງເສີມປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ບັນລຸຕາມແຜນການທີ່ວາງໄວ້. ກະຊວງກະສິກຳ ແລະ ປ່າໄມ້ ຈຶ່ງໄດ້ອອກແຈ້ງການສະບັບເລກທີ 1687/ກປ ລົງວັນທີ 13 ພຶດສະພາ 2025 ເພື່ອເປັນການສ້າງຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2025. ນອກນີ້, ກະຊວງຍັງໄດ້ສົມທົບກັບຄະນະພັກ, ຄະນະນຳ, ອົງການປົກຄອງທ້ອງຖິ່ນທົ່ວປະເທດ ກະກຽມແຜນການ ແລະ ຂະບວນການປູກໄມ້ຢູ່ທ້ອງຖິ່ນ ໃຫ້ເປັນຂະບວນຟົດຟື້ນ, ໂດຍມີແຜນການເກັບແກ່ນພັນໄມ້ໃຫ້ໄດ້ 45,000 ກວ່າກິໂລກຣາມ, ກ້າເບ້ຍໄມ້ 24 ລ້ານກວ່າເບ້ຍ ແລະ ປູກໄມ້ 37,200 ກວ່າເຮັກຕາ. ສຳລັບວັນທີ 1 ມິຖຸນາ 2025 ນີ້, ໃນທົ່ວປະເທດມີແຜນການຈະຈັດພິທີສ້າງຂະບວນການປູກຕົ້ນໄມ້ ໃນເນື້ອທີ່ປະມານ 1,600 ກວ່າເຮັກຕາ, ໂດຍຈະນຳໃຊ້ເບ້ຍໄມ້ຈຳນວນ 900,000 ກວ່າເບ້ຍ. ສຳລັບກະຊວງກະສິກຳ ແລະ ປ່າໄມ້ ໄດ້ປະສານສົມທົບກັບພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ຮ່ວມກັນຈັດພິທີສ້າງຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຢູ່ນະຄອນຫຼວງວຽງຈັນ ໃນເນື້ອທີ່ປະມານ 3 ເຮັກຕາ. ໃນນັ້ນ, ຊະນິດພັນໄມ້ທີ່ຈະນຳໄປປູກມີ ໄມ້ດູ່, ໄມ້ຍາງ, ໄມ້ແຄນ ຈຳນວນ 3,000 ກວ່າເບ້ຍ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2025 ນີ້, ທ່ານຍັງຮຽກຮ້ອງເຖິງປວງຊົນລາວທັງຊາດ ຈົ່ງເຊີດຊູສະຕິ, ຮັກ ແລະ ຫວງແຫນຊັບພະຍາກອນປ່າໄມ້, ປະກອບສ່ວນໃນການປູກໄມ້, ຟື້ນຟູປ່າ ໄປຄຽງຄູ່ກັບການຄຸ້ມຄອງປົກປັກຮັກສາປ່າໄມ້ ອັນເປັນມໍລະດົກ ແລະ ຊັບສົມບັດຂອງວົງຄະນະຍາດແຫ່ງຊາດ ໃຫ້ນັບມື້ມີຄວາມອຸດົມສົມບູນ ແລະ ຍືນຍົງໂດຍບໍ່ມີວັນບົກແຫ້ງ. ເຮັດໃຫ້ຊັບພະຍາກອນປ່າໄມ້ປະກອບອັນສຳຄັນຂອງການພັດທະນາເສດຖະກິດສັງຄົມຂອງຊາດ. ນອກນີ້, ທ່ານຍັງໄດ້ເຊີນຊວນທຸກພາກສ່ວນທີ່ກ່ຽວຂ້ອງ ທັງພາກລັດ ແລະ ເອກະຊົນ ແລະ ປະຊາຊົນ ພ້ອມກັນຈັດພິທີໂດຍອີງໃສ່ເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ. ເນັ້ນໃສ່ເນື້ອໃນປຸກລະດົມເປັນຕົ້ນຕໍ, ການປູກຕົ້ນໄມ້ແມ່ນສາມາດປູກໄດ້ແຕ່ດຽວນີ້ເປັນຕົ້ນໄປ ຈົນຮອດທ້າຍລະດູຝົນ ໃນບ່ອນທີ່ມີເງື່ອນໄຂໃນເນື້ອທີ່ດິນເປົ່າວ່າງຂອງຕົນ, ໃນຮົ້ວສວນ, ທີ່ດິນປຸກສ້າງ, ເດີ່ນໂຮງຮຽນ, ສຳນັກງານ, ອົງການ ແລະ ແຄມທາງຕາມເງື່ອນໄຂຕົວຈິງ. ຖ້າຫາກວ່າໃນປີນີ້ພວກເຮົາພ້ອມກັນປູກຕົ້ນໄມ້ຜູ້ລະໜຶ່ງຫາສອງຕົ້ນ, ກໍຈະເຮັດໃຫ້ພວກເຮົາມີຕົ້ນໄມ້ເພີ່ມຂຶ້ນປະມານ 7 ລ້ານ ຫາ 14 ລ້ານກວ່າຕົ້ນ.